ບາຍດີປ້າລຸງ. ເພິ່ນບອກແມ່ພີ່ນ້ອງເອີຍ. ໄດ້ທີເທົ່າໃດເກາະ? 11. ໄດ້ທີ 11. ເອີ ເກັ່ງແຫຼະ ເກັ່ງແຫຼະ. ໃນຫ້ອງເຈົ້າມີຈັກຄົນ? ໂອ້ 32 33 ພຸ້ນແຫຼະ 32 ຄົນ. 32 ຄົນ ໄດ້ທີ 11. ໂອ້ ເກັ່ງ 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 ເກັ່ງຫຼາຍ. ຕັ້ງໃຈຮຽນລູກເດີ ຕັ້ງໃຈຮຽນ ຕັ້ງໃຈອ່ານ ຕັ້ງໃຈຂຽນ ຕັ້ງໃຈຮຽນໜັງສື. ມັນບອກແມ່ ຄະແນນກະໄດ້ດີຢູ່ພີ່ນ້ອງເອີຍ. ຄືເວລານ້ອງບອນຂາດໂຮງຮຽນຫັ້ນນະພີ່ນ້ອງ ເວລາລາວຂາດຍາມໃດກະຊິອັນ ອີຫຍັງ ຄູເພິ່ນນະ ຄືມື້ນີ້ລາວບໍ່ໄດ້ໄປແມ່ນບໍ່? ມື້ຕໍ່ໄປລາວໄປໄປຊີ້ ນາຍຄູກໍຊິຈົດໃຫ້ ຈົດໃຫ້ແບບມາເປັນວຽກບ້ານ ຫຼືງານບ້ານຂອງລາວ ໃຫ້ລາວມາເຮັດຢູ່ເຮືອນ ນ້ອງບອນນະ. ແຕ່ສ່ວນມາກນະ ຄືເວລາຄູຈົດໃຫ້ເຮັດຫຍັງໃຫ້ອະ ນ້ອງບອນນະ ລາວຊິເຮັດຢູ່ໃນໂຮງຮຽນເລີຍ ບໍ່ໄດ້ຄ່ອຍມາເຮັດຢູ່ເຮືອນ. ບາງທີກໍມາເຮັດຢູ່ເຮືອນ ບາງທີກໍເຮັດຢູ່ໂຮງຮຽນເລີຍ ເວລາຄູເອົາວຽກບ້ານໃຫ້. ໝົດແລ້ວບໍ່ວຽກບ້ານລູກ? ໝົດແລ້ວ. ໝົດແລ້ວແມ່ນບໍ່? ເພາະວ່ານາຍຄູເພິ່ນຊິໃຫ້ເອົາມາເຮັດຢູ່ເຮືອນ ເພາະວ່ານາຍຄູເວົ້າຫາ ລາວຂາດກໍບໍ່ເປັນຫຍັງດອກ ເພາະວ່າຂ້ອຍຫັ້ນ ແບບວ່າຄວາມໝາຍກໍຄືເພິ່ນສອນນຳຫຼັງ ການຮຽນທີ່ສອນນະ ຄືໃຫ້ລາວເມືອເຮັດຢູ່ເຮືອນຫັ້ນນະ ເມືອອ່ານຢູ່ເຮືອນ ເຈົ້າຕ້ອງອ່ານໂຕນີ້ເດີ ຕ້ອງເຮັດແນວນີ້ເດີ ຄຸນຄູເພິ່ນສອນນະພີ່ນ້ອງເອີຍ. ຄູນ້ອງບອນນີ້ກະບໍ່ສະບາຍດຸໄດ໋ ເພິ່ນກະໄດ້ພີ່ນ້ອງເອີຍ ບໍ່ໄດ້ວ່າແຕ່ນັກຮຽນໄດ໋ ຄູກໍຄືກັນພີ່ນ້ອງເອີຍ. ຊຸມື້ນີ້ອາກາດມັນນັ້ນແປປ່ຽນພີ່ນ້ອງເອີຍ ບຸດຮ້ອນ ບຸດໜາວ ບຸດລົມ ບຸດເຢັນຢູ່ ມັນເລີຍເຮັດໃຫ້ຄົນເປັນຫວັດເປັນໄອ. ບ່າວເຕ້ກໍໄປແລ້ວ ໄປເຮັດວຽກແລ້ວພີ່ນ້ອງເອີຍ. ໂອນກໍຊິມາຫົດຜັກຫົດໝີ່ນີ້ແຫຼະ ຕື່ນມາແລ້ວກໍຕຽມໄປສົ່ງນ້ອງບອນໄປໂຮງຮຽນ. ທ້າວໂອໂຕ້ລະແມ່ນນອນຍັງບໍ່ທັນໄດ້ຕື່ນ ມື້ຄືນນີ້ກະ 12 ໂມງນອນມື້ຄືນນີ້ໂອໂຕ້. ນ້ອງບອນນີ້ນອນແຕ່ເວັນ ເພາະວ່າລາວໄປໂຮງຮຽນແລ້ວ ລາວຫຼິ້ນເດ້ພີ່ນ້ອງ ລາວຫຼິ້ນ ລາວແລ່ນ ລາວເມື່ອຍ ເມື່ອຍ ກິນເຂົ້າກິນນ້ຳແລ້ວແມ່ນເຂົ້າຫ້ອງແມ່ນຫຼັບໂລດ. ພີ່ນ້ອງມາເບິ່ງບັນຍາກາດຫຼັງຈາກໄປສົ່ງນ້ອງບອນໄປໂຮງຮຽນແລ້ວຮຽບຮ້ອຍເດີພີ່ນ້ອງເດີ. ໄປສົ່ງກັບມາກະທ້າວໂອໂຕ້ຍັງນອນບໍ່ທັນໄດ້ຕື່ນພີ່ນ້ອງເອີຍ. ເພິ່ນມາຫົດຜັກພີ່ນ້ອງ ເປີດນ້ຳ ຫົດຜັກໄວ້ ມືດຟ້າມືດຝົນວ່າພີ່ນ້ອງເອີຍ ຄຶ້ມຢູ່. ໂອນຊິໄປຊື້ອັນນະພີ່ນ້ອງ ແມ່ນຫຍັງ ອັນທີ່ມັນເປັນອັນບົວຫົດຫັ້ນນະ ເຂົາເອີ້ນບົວເນາະ ບົວຫົດນີ້ພີ່ນ້ອງ. ແລ້ວກະຕໍ່ສາຍຢາງມາ ແລ້ວຖັງໂອນຊິມາໄວ້ທາງໃນນີ້ນະເພິ່ນເນາະ ຖັງແດງໄວ້ທາງໃນ ໄວ້ຫົດ. ອັນນີ້ນ້ຳທໍ່ເຮົາສີດນີ້ມັນແຮງໂພດພີ່ນ້ອງເອີຍ ແຕ່ເຮົາສີດໄດ້ຢູ່ ເພາະວ່າຜັກເຮົາຫາກະຫວ່ານນີ້ ແຕ່ວ່າພໍມັນຂຶ້ນມາຕົ້ນນ້ອຍໆນະ ເຮົາຊິສີດແຮງໆແບບນີ້ບໍ່ໄດ້ພີ່ນ້ອງ ສີດແຮງໆບໍ່ໄດ້ພີ່ນ້ອງ. ເລື່ອງພີ່ນ້ອງ ທ້ອງຟ້າມືດຄຶ້ມຄືຝົນຊິຕົກນີ້ ໂອນຊັກເຄື່ອງໃຫ້ນ້ອງບອນເຕັມຖັງເລີຍພີ່ນ້ອງ. ເຄື່ອງໂຕນີ້ກະຍັງບໍ່ໄດ້ກູ້ເຂົ້າ ເພາະມັນຍັງບໍ່ແຫ້ງພີ່ນ້ອງເອີຍ ກໍເລີຍຕາກປະໄວ້ເລີຍ. ພັດວ່າມາມື້ນີ້ພັດມືດຟ້າມືດຝົນພຸ້ນ. ເອົາພີ່ນ້ອງ ຄລິບນີ້ກະມາເຮັດນຳສວນຜັກສວນໝີ່ຄືເກົ່າພີ່ນ້ອງເອີຍ. ມາລູກມາ ບໍ່ໄປ ບໍ່ໄປເດີໂຕເດີ. ເອົາໂຕກະຕື່ນລະພີ່ນ້ອງເອີຍ. ອັນນີ້ຈັກແມ່ນພີ່ຊ່າງບ່າວເຕ້ເພິ່ນເອົາມາປູກນີ້ພີ່ນ້ອງ. ໂອ້ ນະມັນຮົກບໍ່ ແຕ່ວ່າກະເປັນດອກເດ້ພີ່ນ້ອງນີ້. ໂອ້ ນະຕັດຖິ້ມ ມາລູກມາ. ໂຕເອີຍ ມາ ມຶງມາ ມາ ມາພີ້ມາ ໄວໆ ໄວໆ. ລົກຫຍ້າລົກໝີ່ພີ່ນ້ອງເອີຍ ຕຽມປູກຜັກຄືເກົ່າພີ່ນ້ອງ. ລົກນຳມື້ນີ້ແຫຼະ ປູກນຳມື້ນີ້ແຫຼະພີ່ນ້ອງ ປູກຕາມນີ້ແຫຼະ. ເພິ່ນກໍຊິທຳການລົກຫຍ້າພີ່ນ້ອງເອີຍ. ເຂົ້າບໍ່ ຫຼືບໍ່ເຂົ້າ? ບໍ່ເຂົ້າມາກໍຢ່າຢູ່ຫັ້ນແຫຼະ. ອ້ນກໍເສຍຫຍ້າແລ້ວຮຽບຮ້ອຍພີ່ນ້ອງເອີຍ ມີແຕ່ ເຮັດນານພີ່ນ້ອງເອີຍ. ບ່ອນຫຼຸມນີ້ໂອນກໍຊິເອົາບລັອກມາໄວ້ໃຫ້ຢຽບເດີພີ່ນ້ອງເດີ. ຢຽບແລ້ວເຮົາກໍຊິປູກຕາມນັ້ນແຫຼະ ຕາມແຄມໆໆເນາະ ພໍໄດ້ເກັບກິນເດີພີ່ນ້ອງເດີ. ແລ້ວລະພີ່ນ້ອງ ມີແຕ່ເຮັດເປັນອັນນານມ້ຽນພີ່ນ້ອງເອີຍ. ນີ້ ເຮັດເປັນນານມ້ຽນເນາະພີ່ນ້ອງເນາະ ແລ້ວກໍເອົາຜັກມາປູກບາດນີ້ ແລ້ວພີ່ນ້ອງ. ເອົາພີ່ນ້ອງ ແລ້ວຮຽບຮ້ອຍພີ່ນ້ອງເອີຍ. ນານຜັກຕົວນີ້ກໍຊິ ຜັກບົ່ວກໍຊິປູກຢູ່ພີ່ນ້ອງ ຊິປູກເພີ່ມອີກເນາະ ຜັກບົ່ວ ປູກຜັກເສີມ ຜັກຫອມເປ ຜັກແພວພີ່ນ້ອງ. ແລ້ວຮຽບຮ້ອຍແລ້ວກໍຍັງພີ່ນ້ອງ ພຸ້ນ ເຕັມຕູ້ ເຄື່ອງນ້ອງບອນເດີພີ່ນ້ອງເດີ. ໂອນໃຫ້ເກັບອອກມາໃຫ້ມື້ວານນີ້ ໂອນປັ່ນມື້ເຊົ້ານີ້. ຊິຫາອາບນ້ຳອາບໃນເດີພີ່ນ້ອງເອີຍ ເພາະວ່າວຽກໂອນກໍມີແຕ່ເຄື່ອງຊັກຕາກເຄື່ອງໃຫ້ນ້ອງບອນ ແລ້ວກໍຖືວ່າແລ້ວເນາະພີ່ນ້ອງເນາະ. ມ້ຽນຫັ້ນມ້ຽນນີ້ກໍຖືວ່າໂອນມ້ຽນແຕ່ວານນີ້ພີ່ນ້ອງ ມີແຕ່ວ່າມື້ອື່ນພຸ້ນລະຈຶ່ງຊິໄດ້ມ້ຽນອີກພີ່ນ້ອງເອີຍ. ເພາະວ່າມື້ວານນີ້ກໍໂອນ ຫຼັງຈາກທຳຄວາມສະອາດແລ້ວ ໂອນກໍບໍ່ໄດ້ເຮັດກິນຫຍັງ. ບ່າວເຕ້ເພິ່ນຊື້ລາບຊື້ຫຍັງມາ ແລ້ວກໍມັນກໍບໍ່ໄດ້ເປື້ອນເນາະພີ່ນ້ອງເນາະ. ມີແຕ່ມື້ອື່ນຈຶ່ງທຳຄວາມສະອາດຕໍ່. ໂອນກໍຊິຫາອາບນ້ຳອາບໃນ ແລ້ວກໍວ່າຊິໄປຫຼິ້ນເຮືອນອັນປ້າໝອນ ເວົ້າກັນແຕ່ວານນີ້ ປ້າໝອນເພິ່ນຊວນອັນໄປກິນຕຳເຂົ້າປອກເຂົ້າປຸ້ນແຫຼະພີ່ນ້ອງເອີຍ. ແລ້ວວຽກກໍຊິວ່າຊິໄປພຸ້ນ ໂອນກັບພີ່ນ້ອງ. ເອົາ ຄລິບນີ້ກໍລາໄປກ່ອນເດີພີ່ນ້ອງ ພໍ້ກັນຄລິບໜ້າ. ສະບາຍດີພີ່ນ້ອງ ບາຍ.